ສະບາຍດີ ມື້ນີ້ຖືວ່າກະລອບເດິກພີ່ນ້ອງເນາະ. ລອງຂອງອີກແລ້ວເນາະລຸງ. ລອບເດິກ ລອບເດິກພີ່ນ້ອງເນາະ ເພາະວ່າຊ່ວງນີ້ກະກຽມປັ່ນເຂົ້າຂະໜາດເລີຍເນາະ. ຖືວ່າເບິດມື້ໄດ໋ມື້ນີ້ພີ່ນ້ອງ ຫຼາຍລ້ານເຕີບເນາະ ພວກເຮົາເລາະປັ່ນ. ອັນນີ້ເຮຍ ທັກມາ ເຮຍແອ ເພິ່ນເນາະ 567 9364. 567 9364. ບໍ່ ດອກນັ້ນມັນບໍ່ຄັກໄດ໋ ດອກນີ້ໄດ໋. ມັນຈະຂາດແລ້ວ. ຖືວ່າສາຍໄຟເຮົາຍັງບໍ່ທັນເປັນລະບຽບເນາະ. ຊ່ວງນີ້ຊິປັ່ນລ້ານສຸດທ້າຍເນາະ. ມັນເປັນແມບໆ ແມບໆ. ມັນຈະຂາດແລ້ວ. ຈັບຜ່ອນເຂົ້ານີ້ກອງສ່ຳນີ້ກະບໍ່ເກີນ 28 ເນາະ. ຮະ ເຈົ້າຂອງລານເນາະ ພຸ້ນກະແມ່ນເຈົ້າຂອງປັ່ນເນາະ ພີ່ນ້ອງເນາະ. ຮ້ອຍຖອດເທົ່າໃດນີ້? ຮ້ອຍຖອດແປດ. ຮ້ອຍຖອດແປດ ພີ່ນ້ອງ ຖ້າ 80 ຖອດສອງ. ກຳລັງເນາະພີ່ນ້ອງ. 12 ຖອດໜຶ່ງແລ້ວ ຮ້ອຍຖອດແປດ. ເອີ 12 ຖອດໜຶ່ງ. ໂອ້ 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 ໂອ້. ເອົາແພງ ຕາມເຂດບ້ານເຮົາເນາະ ເຂດບ້ານເຮົາ ສປປ ລາວ ກະຊິປະມານນີ້ເນາະພີ່ນ້ອງເນາະ. ປີກາຍນີ້ເພິ່ນໄດ້ 80 ເນາະ. 80 ແລ້ວປີນີ້ ປີນີ້ອາດຈະເພີ່ມຂຶ້ນເປັນ 100 ເນາະ. ເອີ ໜ້ອຍໜຶ່ງ ເພາະວ່າຟ້າຝົນດີເນາະ ເຂົ້າກະງາມແດ່ພີ່ນ້ອງ. ກຳລັງພີ່ນ້ອງເນາະ ກຳລັງເລີຍເນາະ. ຕີນກູກໍແຕກ. ກຳລັງເນາະພີ່ນ້ອງ. ກູກໍຍັງບົກ. ກຳລັງ ເຈົ້ານາຍເຂົາກະເລີ່ມສະຕາດເຄື່ອງເນາະ. ທີມງານເຮົາກະມີທັງຜູ້ບ່າວເນາະ ສ່ວນຫຼາຍກະແມ່ນຜູ້ບ່າວສ່ຳນ້ອຍເນາະ. ມື້ນີ້ຈັກລ້ານແລ້ວພໍ່ໃຫຍ່? ຫ້າລ້ານ. ຫ້າລ້ານ. ໂອ້ ລ້ານທີຫົກ. ລ້ານທີຫົກ ລ້ານຈຶ່ງເນາະ. ຖືວ່າອ້າຍນ້ອງເມື່ອຍເພິ່ນວ່າ ພັກຜ່ອນກ່ອນ. ພັກຜ່ອນແລ້ວລ້ານ. ມື້ນີ້ໄດ້ຈັກສອບແລ້ວມື້ນີ້? ເກືອບ 20 ເກືອບ 20. ເກືອບ 20 ເພິ່ນວ່າ. ໂອ້ ຊ່ວງນີ້ລາຍໄດ້ແບບ ເກືອບ 20. ຮ້ອຍຖອດແປດເນາະ ເກືອບ 20 ສອບແລ້ວເພິ່ນວ່າເນາະ ມື້ນີ້. ໂອ້ ຕອນນີ້ກະກຽມປັ່ນແລ້ວພີ່ນ້ອງເນາະ. ຜູ້ນີ້ເປັນຜູ້ປ້ອນເຂົ້າພີ່ນ້ອງເອີຍເນາະ ຫຼືວ່າຫົວໜ້າໃຫຍ່ເພິ່ນເນາະ. ເລີ່ມແລ້ວພີ່ນ້ອງເນາະ ເປັນລ້ານທີຫົກເນາະພີ່ນ້ອງເນາະ. ວ່າເຮົາກະໂຍນເຂົ້າ ຖືວ່າມັນເຄື່ອງພັດເນາະ. ປັບດຽວໄດ້ສອງສອບພີ່ນ້ອງ. ຄັກຢູ່. ພໍ່ໃຫຍ່ ພໍ່ໃຫຍ່ ພໍ່ໃຫຍ່ເພິ່ນມາເບິ່ງນຳ. 2 4 6 8 10 12 14 ຄື 14 ສອບປາຍພີ່ນ້ອງເນາະ. ຖືວ່າຂັ້ນຕອນປະມານເຄິ່ງຊົ່ວໂມງເນາະ ປະມານເຄິ່ງຊົ່ວໂມງພີ່ນ້ອງເອີຍເນາະ ກໍແລ້ວລະເນາະ. ປີນີ້ໄດ້ຫຼາຍສ່ຳໃດປີນີ້? ປີນີ້ໄດ້ 48 48 ກໍຍັງບໍ່ໄດ້ກ່ຽວ ກໍ 6 ໄຮ່. ປີນີ້ຖືວ່າໜັກກວ່າປີກາຍນີ້ເນາະ 50 ປາຍ ເກືອບ 60 ພຸ້ນແຫຼະ ນ້ອງເອີຍ. ຖືວ່າເຂົ້າປີນີ້ຖືວ່າສົມຄວນ. ພົບພໍ້ກັນໃນຄລິບໜ້າເດີພີ່ນ້ອງເດີ. ນີ້ຄືວິທີ ເຂົາເອີ້ນວ່າ ລ້າງອ່າງເນາະ ຖືວ່າໄລ່ເຂົ້າລົງເນາະພີ່ນ້ອງ. ໄດ້ 16 ສອບລວມເບິດເນາະພີ່ນ້ອງເນາະ 16 ສອບເນາະ. ຖືວ່າຈົບພາລະກິດມື້ນີ້ເນາະ ຖືວ່າ 6 ລ້ານພີ່ນ້ອງເນາະ 20 ປາຍສອບ ເກືອບ 20 ປາຍເນາະ. ໂອເຄພີ່ນ້ອງເນາະ ຖືວ່າສຳເລັດເນາະ. ເພິ່ນມອດຈັກແລ້ວ.